ປົ່ນ ໄດ້ຢູ່ບໍ່? ຕົ້ມປົ່ນ ທານຢູ່ບໍ່? ຄວາຍບໍ່? ບໍ່ແມ່ນເຫັດປວກຕິ? ຕ່າງປະເທດເຂົາກິນບໍ່? ສອງໂຕພຸ້ນເດ້ພີ່ນ້ອງ. ອຸ້ຍ ໄປເຫັນບໍ່? ງານເຮົາຫຼາຍເຕີບຢູ່ເດ້. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກຽມຊິໄປອັນນ່າ ເຍືອງຂຽນເນາະ ໄຕ່ກົບພີ່ນ້ອງເອີຍ. ຢູ່ກັບຊ່ອງສິດນ້ອງຊາ Channel ຄືເກົ່າເດີພີ່ນ້ອງ. ມາ ມື້ນີ້ເຮົາພາກັນໄປໄຕ່ກົບພີ່ນ້ອງ. ມື້ນີ້ເຮົາໄປໄຕ່ກົບໄຕ່ຂຽດ ມື້ນີ້ວ່າຊິໄດ້ຊິໝານຢູ່ບໍ່? ຄືວ່າຝົນບໍ່ຕົກ ມັນກໍຍັງມິດຈີ່ຫຼີ. ເຮົາໄປສອງຄົນເນາະ ກັບສ່ຽວ ເຍືອງເບິ່ງນະ. ໄປເບິ່ງພີ່ນ້ອງວ່າເຮົາຊິໝານຢູ່ບໍ່ມື້ນີ້? ເຮົາຊິເປັນຕາຊິໄດ້ຂຽດຢູ່ບໍ່ມື້ນີ້? ຄືວ່າງຽບແທ້. ຝົນມັນຕົກບໍ່ແຮງນະ. ມາເບິ່ງພີ່ນ້ອງວ່າເຮົາເຫັນອີ່ຫຍັງນີ້ ຄືເຫັດເວີຍ. ໂອ້ ເຫັດແທ້ໆເດ້. ຈະເປັນເຫັດຫຍັງລະ? ໂອ້ ມັນເຫັດອີ່ສັງພີ່ນ້ອງ? ເຫັດຫຍັງ? ເຫັດຂີ້ຄວາຍບໍ່? ບໍ່ແມ່ນເຫັດປວກຕິ? ເຫັດຂີ້ຄວາຍ ເກີດຢູ່ຂີ້ຄວາຍ. ຕົວແລກພີ່ນ້ອງ ຕົວແລກແຮກໝານ. ຍ່າງມາສອງຫຼັກ ຫາກະໄດ້ໂຕໜຶ່ງ. ຊິໄດ້ເປັນຕາກິນຢູ່ບໍ່ຂຽດມື້ນີ້ເນາະ? ສູ້ຊົນພີ່ນ້ອງ ເບິ່ງໄປນຳກັນ. ເຫັນໄດ້ໂຕໜຶ່ງ ເຫັນບໍ່? ເຫັນຢູ່ພີ່ນ້ອງ. ຕຶບມື ເຈົ້າຂຽດ. ໂອ້ຍ ວ່າຕາຍ. ຕຶກ ຈັບໄດ້ຊະ. ອັນຢູ່ເດ້ພີ່ນ້ອງ. ໂອ້ ໂຕໃຫຍ່ຢູ່ ຂຽດໝໍໃຫຍ່. ອອກຢູ່ ອອກຢູ່ພີ່ນ້ອງ ອອກຢູ່. ຄ່ອຍຈັບໄປ. ເລີ່ມຊິມາແລ້ວພີ່ນ້ອງ ເລີ່ມແລ້ວ. ສ່ວນຫຼາຍນີ້ ຍາມນີ້ມັນຈະບໍ່ຄ່ອຍອອກດອກ ເພາະວ່ານ້ຳມັນຫຼາຍ ແລ້ວກໍຫຍ້າມັນສູງ ມັນຊິຮອດລະດູການມັນແຫຼະ. ແຕ່ອອກກໍມັນຈະບໍ່ຫຼາຍ ອອກຢູ່ ແຕ່ວ່າມັນຈະແຫ່ ບໍ່ຄືຍາມຝົນຕົກໃໝ່ໆ ພີ່ນ້ອງ. ຍາມຝົນຕົກໃໝ່ໆນີ້ ຂຽດ ກົບ ອີ່ຫຍັງຕ່າງໆ ມັນຈະຕື່ນຝົນເນາະ ຕື່ນຝົນແລ້ວມັນຈະອອກ ອອກແລ້ວມັນກໍຈະບໍ່ແຫ່ຂຸ່ນເດ້ເນາະ. ສ່ຳຊິຈັບເອົາໂລດນະ. ແຕ່ນີ້ກໍຍາກໆຢູ່ພີ່ນ້ອງເອີຍ. ມາລຸ້ນນຳກັນວ່າເຮົາຊິໄດ້ຈັກກິໂຕມື້ນີ້. ໄປ ພີ່ນ້ອງ ເຮົາເຈີອັນແມງປ່ອງຢັກ. ໂອ້ ບ້ານເຮົາເອີ້ນແມງງອດແມງເງົາເນາະ. ໄທວ່າແມ່ນຫຍັງສ່ຽວ? ແມງປ່ອງ. ອັນຕະລາຍເດ້ນີ້ ຕອດນີ້ ຕາເຍາະນີ້ເດີ. ຕ່າງປະເທດເຂົາກິນບໍ່? ສອງໂຕພຸ້ນເດ້ພີ່ນ້ອງ. ອຸ້ຍ ໂຕອີ່ຫຍັງເດ? ອຸ້ ຢູ່ ຢ່າໄປເຮັດມັນສ່ຽວນະ. ນີ້ແຫຼະຂໍ້ເສຍ ຂໍ້ຄວນລະວັງເວລາເຮົາໄປຫາເຍືອງກາງຄືນເນາະ. ນອກຈາກເຮົາຈະລະວັງນ້ຳ ລະວັງແກ້ວ ລະວັງງູແລ້ວ ເຮົາຕ້ອງລະວັງໝໍນີ້ນຳ ອັນຕະລາຍສຸດ. ປົງເຂົ້າໃສ່ບາດໜຶ່ງນີ້ກໍແມ່ນ ໂອ້ ເຂົ້າໂຮງໝໍທັນຢູ່ບໍ່ພີ່ນ້ອງ? ອັນຕະລາຍແທ້ໆ. ບ້ານເຮົາເອີ້ນແມງເງົາເນາະ. ມີແຕ່ໂຕນ້ອຍໆເນາະ ແມງເງົາ ບໍ່ທັນໃຫຍ່ບໍ່? ຄັນໂຕນ້ອຍເນາະ ລູກມັນຫວາ? ລູກກົບ ເອົາເລີຍບໍ່? ໂອ້ ຢ່າ ປາມັນໃຫຍ່ຊະ ມັນນ້ອຍຫຼາຍ. ພີ່ນ້ອງເບິ່ງຕິນີ້ ມັນລີ້ຢູ່ນີ້. ເຂົາຂຸດເຫີບເພິ່ນກໍໄປຢູ່ແລ້ວ ເອົາເລີຍຊະ. ເອົາ ນີ້ພີ່ນ້ອງ ໄຊນີ້ໂອເຄຢູ່ ໄຊນີ້ຖືວ່າພໍດີ ໄຊນ້ອຍກໍນ້ອຍ ຫຼືວ່າມັນເບິດຍາມມັນແລ້ວບໍ່? ພີ່ນ້ອງ ເຮົາບໍ່ເຫັນ ຈົນສອງລອບແລ້ວ. ນີ້ໆໆ ລາວລີ້ຢູ່ນີ້. ໂອ້ ບໍ່ເຫັນສ່ຳໃດນີ້ ເກືອບປະ. ໄປຊະ. ໂອ້ ພີ່ນ້ອງ ໃສ່ນີ້ງາມ. ງາມຢູ່. ໃສ່ໃຫຍ່ຢູ່ພີ່ນ້ອງ. ໂອ້ ໄປເຈົ້າ ຢູ່ໃສລະ? ໃຫຍ່ເຕີບຢູ່ເດ້ນີ້. ແລ້ວ ໃສ? ໄດ້ຢູ່. ໂອ້ ໂອ້ ໄປແລ້ວ ໄປແລ້ວ ໄປແລ້ວ. ໂອ້ ຕ້ອງເອົາໃຫ້ມັນໄດ້ບັກນີ້. ຕົວນີ້ຢູ່ໃສ? ລົງນ້ຳກໍຊິລົງນຳມັນນີ້ແຫຼະ. ໂອ້ ມາສົ່ງໄດ້ມັນເວີຍ. ແລ້ວ ແລ້ວວັບ. ໃສລະວະ? ໂອ້ ມັນກໍໄປໄວແທ້. ໂອ້ ໄປເຈົ້າ ໄປຕົວນັ້ນອີກ ໄປໄວແທ້. ໂອ້ ເມົາແຕ່ງົມກ້ອງ ຂຽດໄປແລ້ວທາງນີ້. ໂອ້ ຊິໄດ້ກິນຢູ່ບໍ່ນໍ? ຂຽດໂຕບັກໃຫຍ່ໜຶ່ງ ເມົາແຕ່ງົມກ້ອງ ບໍ່ເຫັນຂຽດຊ້ຳ. ເງີຍໜ້າຂຶ້ນມາ ເອົ້າ ມັນໄປໃສລະ? ໂອ້ ເສຍຂອງຊື່ໆ. ລົງແລ້ວ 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 ລົງແລ້ວ. ເຫັນຢູ່ ເຫັນຢູ່. ມັນອີ່ຫຍັງຢູ່ນີ້? ນີ້ພີ່ນ້ອງ ເຫັນແລ້ວ ເຫັນແລ້ວພີ່ນ້ອງ. ໂອ້ຍ ລົງແລ້ວ ລົງແລ້ວ ໃຫ້ມັນໂດດໂລດ ໃຫ້ໂດດໂລດນະ. ໂອ້ ອຸ້ຍ ໂອ້ ກໍບໍ່ໄດ້ໃຫຍ່ປານໃດດອກເນາະ ແຕ່ກະຢ່າມັນ ເອົາເລີຍຊະ. ເລືອກນີ້ເຮົາຊິບໍ່ໄດ້ຂຽດກັນນະ ເລືອກຫຼາຍພີ່ນ້ອງ ເພາະວ່າຍາມນີ້ຂຽດມັນບໍ່ຫຼາຍ ແລ້ວກະມັນແຫ່ພ້ອມ ມັນກະຫຼາຍຢູ່ດອກເນາະ ແຕ່ວ່າຍາມນີ້ຫຍ້າມັນ ໂອ້ ໃສ່ນີ້ກະເອົານະເວີຍ. ອັນນີ້ແມງອີ່ຫຍັງກີ້? ນີ້ ໂອ້ ແມງບົງກື ເພື່ອນບ້ານເຮົາວ່າແມງກິງກືຄືກັນເນາະ. ກິງກືຫຼາຍເວີຍ ແມງກິງກືບົງກືນີ້ນະ. ອຸ້ຍ ມາເບິ່ງວິທີປ່ອຍໄຂ່ຂອງອັນຫອຍພີ່ນ້ອງ. ເອົາແມ່ ໃຫ້ແນ່ມັນບໍ່ໄປໃສ. ໂອ້ ບໍ່ແມ່ນຂາມັນຫັກບໍ່? ເຈີອີກແລ້ວໂຕໜຶ່ງພີ່ນ້ອງ. ໄດ້ບໍ່? ເດ້ ໄດ້ກໍ ໃຊ່ ເຫັນບໍ່ ຜົນງານເຮົາຫຼາຍເຕີບຢູ່ເດ້. ໂອ້ ເດ້ ກໍໄດ້ຢູ່ ໄດ້ພໍປົນຢູ່ພີ່ນ້ອງ. ຈົບທຣິບນີ້ ຮອບນີ້ເຮົາກໍຊິກັບເລີຍບໍ່? ກັບເລີຍກໍໄດ້. ຕົ້ມປົ່ນ ໄດ້ຢູ່ບໍ່? ຕົ້ມປົ່ນ ຫານຢູ່ບໍ່? ໂອ້ ຄົນຫາວ ຍາມຝົນບໍ່ມາ ຍາມບໍ່ຝົນບໍ່ມາ. ຮະ ຕັ້ງໄວ້ ໄປພີ່ນ້ອງ ເຮົາກໍ ຕອນນີ້ກໍຈັກໂມງແລ້ວ? 10 ໂມງເນາະ 10 ໂມງ 10 ໂມງປາຍນິດໆ. ຫຼັງຈາກເຮົາເດີນທາງມາກໍເປັນເວລາເກືອບ 2 ຊົ່ວໂມງເນາະ ກໍໄດ້ຢູ່ ແຕ່ບໍ່ຫຼາຍ ຄືເຮົາລົມກັນເບື້ອງຕົ້ນແລ້ວວ່າ ມັນຍາມນີ້ ມັນຍາມນ້ຳອັ່ງ ຂຽດຈະບໍ່ຄ່ອຍອອກປານໃດ ມັນບໍ່ຄືກັບຍາມຝົນຕົກໃໝ່ເນາະ ຂຽດມັນຈະຕື່ນ ຝົນມັນຈະອອກ ແລະອີກຢ່າງ ຍາມນີ້ຫຍ້າມັນສູງແລ້ວ ມັນຈະບໍ່ຄ່ອຍເຫັນມັນ. ໄປພີ່ນ້ອງ ຕອນນີ້ເຮົາກໍກຽມຊິກັບແລ້ວນະ ຂາກັບແລ້ວ ນີ້ ໄປກັບໝູ່ເນາະ ມາໄກເຕີບເລີຍ ເພິ່ນມາແຕ່ຈຳປາສັກ ແຕ່ໃຕ້ພີ່ນ້ອງ ເພື່ອມາຍ່າງຂຽດເຊກອງ ມາເບິ່ງວ່າເຮົາຊິໄດ້ກຳໄລ ຫຼືເຮົາຊິຫຼຸບທຶນງານນີ້. ໂອ້ ໄປພີ່ນ້ອງ ໄປເຈີກັນຢູ່ເຮືອນເດ້. ພີ່ນ້ອງ ຕອນນີ້ເຮົາກໍມາຮອດເຮືອນລະ ຮອດເຮືອນເປັນທີ່ຮຽບຮ້ອຍ ເດ້ ນ້ຳນີ້ ດຶງທໍ່ມາໃສ່. ໂອເຄພີ່ນ້ອງ ຕອນນີ້ເຮົາກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ທຸກຄົນ ຕອນນີ້ເຮົາກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຫຼັງຈາກມັນໄຕ່ກົບ ໄປໄຕ່ກົບບໍ່ໄດ້ກົບຊ້ຳ ໄປໄຕ່ຂຽດຊະ ໄດ້ຂຽດມາປະມານ 3-4 ຂີດເນາະພີ່ນ້ອງເນາະ. ນີ້ເຮົາກໍມາຮອດເຮືອນເປັນທີ່ຮຽບຮ້ອຍ ກຽມອາບນ້ຳແຕ່ງໂຕນອນພີ່ນ້ອງ. ສຳລັບຄລິບຕໍ່ໄປ ຕິດຕາມເບິ່ງເດີພີ່ນ້ອງເດີ ວ່າເຮົາຊິເຮັດຄລິບກ່ຽວກັບຫຍັງ. ຝາກຊ່ອງສິດນ້ອງຊາ Channel ເດີ ຝາກໄປກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ສຳລັບຄລິບນີ້ຊິຈົບໄປພຽງເທົ່ານີ້ເນາະ. ບາຍບາຍ.